ສະບາຍດີເດີ Good morning, good morning ກິນ. Good morning. I'm so sleepy now. ສະບາຍດີຕອນເຊົ້ານະທຸກຄົນ. ມື້ນີ້ກະພາກັນຕື່ນເຊົ້າທຸກຄົນ. We are wake up early tonight, today. And I sleep really late last night. Yeah, me too. I can't sleep. ເມື່ອວານນີ້ກະພາກັນກິນເນາະ ແລ້ວກະນອນເດິກທຸກຄົນ ບໍ່ພັດນອນບໍ່ຫຼັບ. ພໍດີຕື່ນຕັ້ງແຕ່ 4 ໂມງເຄິ່ງພຸ້ນນະທຸກຄົນ. ບໍ່ແມ່ນຕື່ນດອກ ເຮົານອນບໍ່ຫຼັບ ແລະ ອັນ ໂມງເຂົາເຈົ້າຈົນປຸກ ແລະ ກໍພາກັນຕື່ນ. ອັນນີ້ຊິໄປເບິ່ງຕາເວັນຕົກດິນ. We gonna go to watch the sunrise. Oh, they break the traffic. ຫັ້ນແຫຼະທຸກຄົນ ໄປ ມັນຊິບໍ່ທັນແລ້ວ. ໄປ ຈັກຊິໄປເບິ່ງຢູ່ໃສນະ ກໍບໍ່ໄດ້ຮູ້ເລີຍເດ້ນີ້. ເຮົາຕາມມັນ ໝູ່ ຕາມໝໍນີ້. Follow him. Let's go. Let's go. Like nobody on the road. Yeah. Let's go. ດຽວຂັບລົດກ່ອນທຸກຄົນ. ຕອນນີ້ 5 ໂມງເຄິ່ງເນາະ ຢ້ານມັນລ່ວງໄຟແດງອີກ. 5 ໂມງເຄິ່ງ. ໄປ. ໂອ້ ບັນຍາກາດກະຄ້າຍໆລາວເວີຍ. ມາຮອດແລ້ວທຸກຄົນ. ຄືວ່າຊິໄປເບິ່ງຕາເວັນຂຶ້ນຢູ່ໃສ? ມາເບິ່ງຢູ່ອັນນັ້ນທຸກຄົນ ຢູ່ອັງກໍວັດ. ເຮົາໜ້າຈະເຂົ້າຕອນເຊົ້ານີ້ເລີຍ ໜ້າຈະໄດ້ຈ່າຍເງິນເຂົ້າ. Yeah. From here. Yeah. From here to there. Yeah. ຕອນນີ້ກຳລັງຊອກຢູ່ ອັນນັ້ນເບິ່ງວຽກບ້ານມາເນາະ ເບິ່ງຂໍ້ມູນແລ້ວກະຊອກບ່ອນໄປ. ນີ້ກຳລັງຕໍ່ເງິນ. ແຕ່ກະເຫັນນັກທ່ອງທ່ຽວມານີ້ແຫຼະ ອັນຕຸກໆກໍມາຈອດລົງນີ້ ແລະ ອັນນີ້ກໍຈະເປັນຍ່າງເຂົ້າໄປອັງກໍວັດທຸກຄົນ. ອັງກໍວັດນີ້ກົບຫາກັບມາເບິ່ງແມັບທຸກຄົນ ມີໜອງນ້ຳຢູ່ທາງຂ້າງເດ້ ເດ້ ເຮົາຂີ່ມາເຮົາກໍເຈີໜອງໜຶ່ງ. ໂອເຄ ເດ້ ມີໜອງນ້ຳໂຕນີ້ ໂຕນີ້ ແລ້ວກະໜອງນ້ຳນີ້ອ້ອມວັດເລີຍ. Hi. Excuse me, I'm a professional photographer. Thank you. Inside this temple. One picture, $1, copy to your phone. Yeah, you get the best one. ຂອບຄຸນ thank you. Where you from, brother? From Laos. Laos, huh? Yeah. You like Cambodia? Yeah. We have like the small one, the Angkor Wat. Yeah. Yeah, very small. Yeah. That's okay, buy the tickets first. ເດ້ ອັນນີ້ເປັນທາງໜ້າທຸກຄົນ ທາງໜ້າຕົວນີ້ ທາງເຂົ້າ ແລ້ວກໍຈະເຫັນເປັນອັງກໍວັດເລີຍ. 你要买票吗？ 对。可以吗？ ໂອ້ ຊື້ຕິເກັດ. 你要买几天的票？ 一天。 一天。 ໂອ້ ຊື້ອອນລາຍ. 一天37。 一天什么？ 你要请导游吗？ How much for the ticket? One day is $37. 37. And two day is 62. And the 62. 7 day is 72. 7 days. But I think one day or 3 days is enough for us. Yeah. So, do you want to buy a one day tickets or 3 day tickets? One ticket. Oh, let's go. One day. Yeah, I think so. Because Young said that we will get to take a bus tomorrow. Okay. Hey, hey. ເພາະວ່າກົບຖາມວ່າ ວ່າຊິຊື້ອັນນີ້ບໍ່? I don't know. 什么？ 导游。 需要这个，下载这个吗？ ມີອັນ QR ໃຫ້ສະແກນເນາະທຸກຄົນ ດາວໂຫຼດອັງກໍພາສ ໂຫຼດແລ້ວກໍຊື້ປີ້ຢູ່ນີ້. ເຫັນນັກທ່ອງທ່ຽວຄົນອື່ນມາກໍ ເຂົາຈະມີພວກພະນັກງານເນາະ ນັ່ງຢູ່ນີ້ ຢູ່ທາງເຂົ້າ ແລ້ວກໍຈະຖາມວ່າປີ້ຢູ່ໃສ ຕິເກັດ. ອັນນີ້ເຮົາກໍຊິຊື້ອອນລາຍ ໂຫຼດມາແລ້ວທຸກຄົນ. ກົບກໍຫາກໍຮູ້ໄດ໋ນີ້ ຄິດວ່າມີການຊື້ແບບອັນນັ້ນ ຖືວ່າເຂົາຈັດການໄດ້ດີນະ ຊື້ຜ່ານອັນອອນລາຍນີ້ນະ ແລ້ວມາເບິ່ງ QR code ເອົາ ກໍຖືວ່າໂອເຄໄດ໋. ເພິ່ນບໍ່ໄດ້ມີອັນໝ່ອງຂາຍປີ້ອີ່ຫຍັງດອກ. ດຽວລັອກອິນກ່ອນທຸກຄົນ. ໜຶ່ງມື້ 37 ດອນທຸກຄົນ ຄ່າເຂົ້າ ເປັນມື້ໜຶ່ງເລີຍເນາະ ຊື້ແລ້ວກໍເຂົ້າມາເບິ່ງຕາເວັນຂຶ້ນ ຕາເວັນຕົກໄດ້ຊີ້ນະ. One day? Yes, for one day. 23. $37. That one. Yeah. Okay. $37 for one day. ມື້ໜຶ່ງ 37 ດອນທຸກຄົນ ສາມມື້ 62 ດອນ ເຈັດມື້ 72 ດອນ. ເຮົາຊື້ແຕ່ມື້ດຽວ ຊື້ແຕ່ມື້ດຽວກໍພໍລະ 啊，你那个赶快返回一下清河，然后 ເພາະວ່າເຂົ້າແຕ່ມື້ດຽວຊະ. ແຕ່ກໍຄົນກຳປູເຈຍຢູ່ນີ້ນີ້ຈະເຂົ້າຟຣີເນາະ ແລ້ວກໍຍ່າງເຂົ້າ. ຊື້ກໍຊື້ຜ່ານບັດທຸກຄົນ ກໍຈະມີລະບຸວ່າປະເທດໃດ ຈະມີຈ່າຍ Mastercard, UnionPay, JCB ທຸກຄົນ Visa ກໍເລືອກບັດກ່ອນໄປ ຖືວ່າງ່າຍເດ້ ອອນລາຍເລີຍ. ຈ່າຍຜ່ານ BCEL ເນາະທຸກຄົນ ທະນາຄານລາວເຮົາກໍ ເຮົາຊິຊື້ຫຍັງມັນກໍຕ້ອງໃຫ້ approve ກ່ອນ ກົດຍອມຮັບຢູ່ໃນແອັບ. ນີ້ຈ່າຍຜ່ານ Mastercard ທຸກຄົນ. ອັນນີ້ກໍອະທິບາຍເພື່ອຄົນລາວເນາະເດ້ Transaction approve ຄືວ່າເຮົາຕ້ອງກົດຍອມຮັບຈາກແອັບກ່ອນ ມັນຈຶ່ງຕັດເງິນເຮົາ. ເຮົາຈ່າຍໄປແລ້ວແຫຼະ payment. ອັນນີ້ຫຼາຍຄົນໜ້າຈະບໍ່ເຄີຍຊື້ເຄື່ອງແບບຜ່ານ Mastercard ເນາະ. ນີ້ສຳເລັດຮຽບຮ້ອຍ Your order has been created. ການສັ່ງຊື້ຮຽບຮ້ອຍແລ້ວທຸກຄົນເດ້. ມື້ໜຶ່ງເນາະ ມັນຈະຂຶ້ນວ່າ ອັນນັ້ນ ດຽວກົບແຄປຂຶ້ນໃຫ້ທຸກຄົນເບິ່ງ. ນີ້ດາວໂຫຼດ ticket ໜ້າຈະເປັນ QR ທຸກຄົນ. ຖືວ່າໂອເຄເດ້ ບ້ານເຮົາໜ້າຈະໄປໃສ່ຈັ່ງຊີ້ເນາະເດ້. ຈະເປັນບັດຈັ່ງຊີ້ທຸກຄົນ QR ເປັນພາສາກຳປູເຈຍ ticket ດຽວກົບຊິຂຶ້ນໃຫ້ເບິ່ງ. ໂອ້ Hello. ອໍ QR. Should I show this to you? ພະນັກງານກໍຈະສະແກນ QR ຜ່ານໂທລະສັບທຸກຄົນ. ສະດວກສະບາຍວ່ະເນາະ. ບ້ານເຮົາໜ້າຈະເຮັດເດ້ທຸກຄົນ ແລ້ວບໍ່ຕ້ອງເສຍເວລາຈີກເຈ້ຍ ຫຼືໃຫ້ພະນັກງານມາຖ້າຈີກຂາຍຫັ້ນນະ. ອັນນີ້ພະນັກງານມີແຕ່ເອົາໂທລະສັບຕົວເອງເດ້ ບໍ່ມີເຄື່ອງສະແກນອີກ ເອົາໂທລະສັບຕົວເອງມາສະແກນ QR ແລ້ວກະໂອເຄ ໃຫ້ເຂົ້າໄປເລີຍ. ຄັກວ່ະ ລະບົບດີເນາະ ເພາະວ່າອັງກໍວັດກະເປັນສະຖານທີ່ໜຶ່ງທີ່ວ່າຄົນທົ່ວໂລກມາທ່ຽວ ແລະ ອັງກໍວັດກະຂຶ້ນ ຮູບອັງກໍວັດນີ້ກະຂຶ້ນຢູ່ໃນທຸງຊາດຂອງກຳປູເຈຍນັ້ນເດ້. Hungry, money like you ដាក់មកដូចគ្នា. ໄດ້ປີ້ແລ້ວກະຍ່າງເຂົ້າໄປທຸກຄົນ ກໍໄກຢູ່ເດ້. ອັນນີ້ພວກເຮົາມາທາງໜ້າເລີຍເນາະ. ເມື່ອກີ້ນີ້ຈະມີພວກໝ່ອງກວດ ພະນັກງານກວດປີ້ທາງໜ້າ ແລ້ວກະຕໍ່ໄປໃກ້ໆຫັ້ນຈະມີທົວໄກ ທົວເຂົາກໍວ່າ ຕ້ອງການທົວບໍ່ ແຕ່ກົບກໍບໍ່ໄດ້ເບິ່ງວ່າລາຄາເທົ່າໃດ ບໍ່ໄດ້ຖາມ ກໍວ່າບໍ່ ບໍ່ ແລ້ວກໍວ່າ ໂອ້ ມີສະຕໍຣີຫຼາຍເດ້ຢູ່ນີ້ ແຕ່ເຮົາກະປະຢັດເນາະ. 37 ດອນກະຖືວ່າແພງຢູ່ເດ້. Do you think, like, it expensive for the ticket? 37. A little bit, to be honest, for one day. Yeah. 37. But if it's for 7 days, Yeah, 7 days. It's really good price. Yeah. But we cannot stay so long. Yeah. Just in these buildings because these are similar. Yeah. ເພາະວ່າກົບຖາມວ່າ ເຈົ້າຄິດວ່າປີ້ 37 ດອນນີ້ຖືກບໍ່? ລາວກໍວ່າ ມັນກໍຄ່ອນຂ້າງຈະແພງ ແຕ່ຄັນຊື້ 7 ວັນຫັ້ນ ມັນກໍຖືກທຸກຄົນ. 7 ວັນ like 7 day is called seven 72. 72 Yeah, and dollar. 3 days is 62. Yeah, So they 60 just Yeah. $10. 7 ມື້ຖືກກ່ອນທຸກຄົນ ແບບເຂົາກະມີມາເກັດຕິງເຂົາເຈົ້າແຫຼະເນາະ. ເດ້ ມື້ໜຶ່ງກະຖືກສ່ຳນີ້ 800,000 ປາຍ. ໂອ້ໂຫ ແພງຢູ່ໃດ ແພງໃດ 1,250 ບາດ. I think it's also a good place to see the sunrise. Yeah. Oh, cool. But today We have already missed the sunrise. Yeah. It's okay. But it's okay. We came late. It's also beautiful now. Yeah. ເມື່ອກີ້ກໍລົມກັນເນາະວ່າ ໂອ້ ລາວກໍວ່າ ໂອ້ ອັນນີ້ກໍງາມເດ້ ມາເບິ່ງຕາເວັນຂຶ້ນ ແຕ່ກະກົບກໍ ໂອ້ ກໍງາມຢູ່ ແຕ່ພວກເຮົາມາຊ້າເດ້ ກໍພາດແລ້ວ. ໂອ້ ງາມເດ້ທຸກຄົນ. ແຕ່ yeah, we can, like, you can wear the short. Shorts, I can. Yeah. Or I cannot. You can. Yeah, because there are a lot of people for this. Okay. If we cannot, maybe, like, the staff will tell us. You cannot. Yeah, yeah. Yeah. Okay. ກໍໃສ່ສົ້ງຂາສັ້ນເຂົ້າໄດ້ເດ້ທຸກຄົນ ເພາະວ່ານັກທ່ອງທ່ຽວເນາະ. ເອົາມາເບິ່ງຕົວຈິງ ໜອງຈະອ້ອມເລີຍ ມັນເປັນທາງເຂົ້າ. ທາງເຂົ້າມີສອງທາງຕິບໍທຸກຄົນ ເບິ່ງຕາມແມັບ. They have, like, the two way to enter, right? Today? Two way. Two way. This, yeah, this one way and, yeah, other is Maybe it has a lot of way. Wow. ແຕ່ກໍເຂົ້າໄດ້ຫຼາຍຝັ່ງເດ້. ອັນນີ້ຝັ່ງນີ້ ຝັ່ງນີ້ມານີ້. Hey, so that is the way that we just Yeah, yeah. Oh. ກໍມີ So why now, why don't we just go this road first? ຄົນກໍ ເອົ້າ ເຂົ້າໄດ້ ເອົ້າ ຝັ່ງນີ້ກໍເຂົ້າໄດ້ ຝັ່ງນີ້ເຂົ້າໄດ້ ມາ ອັນນີ້ກໍມາ ອັນນີ້ກໍມາ ເຂົ້າໄດ້ສາມທາງ ຝັ່ງນີ້ເນາະ. ປະຕູນີ້ໜ້າຈະມີສອງປະຕູທຸກຄົນ ປະຕູຝັ່ງນີ້. ໂອ້ ອັນດຽວກັບວັດພູເລີຍທຸກຄົນ ແຕ່ນີ້ໃຫຍ່ກ່ອນ ກໍຈະມີໜອງຢູ່ຫັ້ນ. ໃນທີ່ສຸດກໍໄດ້ມາແລ້ວທຸກຄົນ ເພາະວ່າກົບວາງແຜນຕັ້ງແຕ່ປີກາຍ ໂອ້ ຢາກມາຂະໜາດ ຢາກມາທ່ຽວ. ນີ້ ແຕ່ວ່າມັນ Amazing ອີ່ຫຼີເດ້ ໂຄດໃຫຍ່ເລີຍພຸ້ນນະ. ໜອງເນາະນີ້ເນາະ ໜອງຈະອ້ອມເປັນສີ່ທິດເລີຍ ເປັນສີ່ແຈຈັດຕຸລັດ ແລ້ວກໍຈະເປັນຈັ່ງຊີ້. ເຮີ້ຍ Good morning. Good morning. Lady, you come here. Hi, it's too short, right? Yeah. I bring the long pants. Should I wear it now or Yeah, can I get now is better. Yeah, What was about the man? You are long enough. Yeah, yeah. Okay. Long, long, like, okay. Yeah, it's lucky I bring it. Thank you so much. ເອີ ກຳລັງລົມກັນຢູ່. Yeah, you. You're so lucky. Yeah. ເພາະວ່າໃສ່ສົ້ງຂາສັ້ນບໍ່ໄດ້. But where should I put it on? Yeah, here. Okay. Go to the main tree. Is around there. ໂອເຄ ອັນນັ້ນເປັນກົດຂໍ້ຫ້າມ Visitor Code ຫ້າມເວົ້າດັງ ຫ້າມມັນເຮັດສິ່ງຜິດ ຫ້າມ smoke, don't smoke ແລ້ວກໍຫ້າມຖ່າຍຮູບກັບພະ Monument ຫ້າມຈັບອັນພວກອັນສິ່ງກໍ່ສ້າງອີ່ຫຍັງ ແລ້ວກໍ dress ເດ້ ຫ້າມໃສ່ເສື້ອແຂນສັ້ນ. ອັນນີ້ກົດກໍຄ້າຍໆບ້ານເຮົາທຸກຄົນ. ມີພາສາຈີນນຳເດ້ ຈີນແລ້ວກໍອັງກິດເນາະ. They have, like, here, the Chinese, the Chinese. Okay, I'm ready now. ໄປ let's go. ສົ້ງນີ້ສ່ຳນີ້ໄດ້ທຸກຄົນ ແບບກາຍຫົວເຂົ່າ. ຄັນບໍ່ໄດ້ກົບກໍດຶງລົງເນາະ. ຄັນໃສ່ສົ້ງແລ່ນມານີ້ບໍ່ໄດ້ເດ້ນີ້ ເຂົ້າບໍ່ໄດ້ເດ້ນີ້. EP ນີ້ໜ້າຈະຍາວເນາະທຸກຄົນ ເບິ່ງກັນຍາວໆໄປເລີຍ. EP ກ່ອນນີ້ປະມານ 12 15 18 ນາທີ. Go inside. Oh, I love Yeah, let's go. Wow. ເຂົ້າໄປໃນເນາະ ກົບບອກວ່າ go inside. ໂອ້ ທຸກຄົນ ໃຫຍ່ເດ້ ທາງຍ່າງໄປນີ້ກໍໄມ່ເບົາເດ້ ບໍ່ເບົາເດ້. ເບິ່ງພື້ນເນາະທຸກຄົນ ເບິ່ງດີເທວ. ອັນນີ້ຈະເປັນໜອງນ້ຳທີ່ວ່າໃຫຍ່ເລີຍເດ້. Very big. ນະຄອນວັດ ຫຼື ອັງກໍວັດເນາະທຸກຄົນ ເປັນປາສາດຫີນທີ່ໃຫຍ່ທີ່ສຸດໃນໂລກ ແລະ ເປັນລັກສະນະຂອງປະເທດກຳປູເຈຍທຸກຄົນ. ສະຖານທີ່ນີ້ເນາະ ກໍສ້າງຕັ້ງຕັ້ງແຕ່ປະມານ 900 ປີກ່ອນທຸກຄົນ ຊ່ວງຄຣິສຕະສັກກະລາດທີ 12 ເນາະ. ສ້າງຕັ້ງຂຶ້ນໂດຍພະເຈົ້າສຸລິຍະ ວະລະມັນທີ 2 ເນາະທຸກຄົນ. ເດີມສ້າງເປັນເທວະສະຖານໃນສາສະໜາຮິນດູ ເພື່ອບູຊາພະວິສະນຸ. ໂອ້ ສົມພໍເຫັນຄົນອິນເດຍມາຫຼາຍເນາະທຸກຄົນ. ແຕ່ກ່ອນນີ້ສ້າງເປັນເທວະສະຖານຂອງສາສະໜາຮິນດູ ເພື່ອບູຊາພະວິສະນຸ. ຕໍ່ມາເນາະທຸກຄົນ ກໍໄດ້ປ່ຽນສະຖານທີ່ນີ້ເປັນວັດພຸດທະສາສະໜາເນາະທຸກຄົນ, ໃຊ້ເປັນສະຖານທີ່ປະກອບສາສະໜະກິດຈົນເຖິງປັດຈຸບັນ. ປາສາດມີຫໍຄອຍຫ້າຍອດເນາະທຸກຄົນ ເປັນຕົວແທນຂອງພະສຸເມນລຸ ຕາມຄວາມເຊື່ອໃນສະໄໝບູຮານ ແລະ ສະຖານທີ່ນີ້ກໍໄດ້ຮັບເປັນມໍລະດົກໂລກເນາະທຸກຄົນ ຈາກຢູເນສໂກ ຕັ້ງແຕ່ປີ 1992 ທຸກຄົນ. ໂອ້ ງາມທຸກຄົນ. ນີ້ກໍມີປະຕູເຂົ້າຕົວນີ້ເນາະ, ຍ່າງເຂົ້າໄປ. ປ້າ ເຂົາເຈົ້າກໍ່ສ້າງໂຄດເກັ່ງເລີຍທຸກຄົນ. ເບິ່ງລາຍລະອຽດເນາະ. ຍອມຮັບຄົນສະໄໝກ່ອນນີ້ ມັນ amazing ນະທຸກຄົນ. ນີ້ ເຂົ້າມາ ກໍມີຮູບປັ້ນອີກ. ວ້າວ ວ້າວ I want to see that one. ນີ້ພະພຸດທະຮູບທຸກຄົນ. ເດ້ ໂອ້ ໂຄດໃຫຍ່. ຍ່າງມາກໍຈະເຫັນທາງອອກທຸກຄົນ. ວ້າວ ວ້າວ Oh gosh. Hey, it's so gorgeous. Yeah. Wow. ໂຄດງາມທຸກຄົນ. ຈະອອກໄດ້ ອັນນີ້ແມ່ນທາງກາງ, ອັນນັ້ນປະຕູທາງຂ້າງ ແລະ ປະຕູທາງຂ້າງ. 买好了吗？ ໂອ້ ໂຄດງາມ. ແລ້ວກໍຈະມີເດີ່ນຫຍ້າຢູ່ນີ້. ນີ້ເປັນເສັ້ນທາງ ຄ້າຍໆແບບອັນທັດມາຮາເລີຍເນາະ, ຟີລດຽວແບບທັດມາຮາກໍຈະເປັນຈັ່ງຊີ້ລະ. ທັດມາຮາ ຟຶບໄປ. ໝູ່ຕາເວັນພໍດີຂຶ້ນ. ນີ້ກໍຈະເປັນສອງຝັ່ງ ມີປະຕູອອກຊ້າຍຂວາ ຝັ່ງນີ້ ຝັ່ງນີ້. ແລ້ວອັນນີ້ຈະເປັນຊື່ໄປເລີຍ. ປ້າ ໂຄດ amazing ທຸກຄົນ. ແລະ ອັນອ້ອມນີ້ນະ ຈະເປັນໜອງນ້ຳໄວ້ເລີຍໄດ໋ນີ້, ຝັ່ງນີ້ເປັນໜອງເລີຍ. ໂຄດງາມອີ່ຫຼີແທ້. ນີ້ແຫຼະເປັນສິ່ງທີ່ກົບຢາກມາກຳປູເຈຍທີ່ສຸດ, ຢາກມາເຫັນກັບຕາ. ເພາະວ່າເຮົາເຄີຍເຫັນວັດພູຢູ່ບ້ານເຮົານະ, ເຮົາກໍຢາກມາເຈີ. ໂຄດງາມ ບອກເລີຍ. ໄປເລີຍຄັບ. ຄົນກໍມາຫຼາຍເດ້ທຸກຄົນ, ມາແຕ່ເຊົ້ານະ. ໂອ້ ຕອນຕາເວັນຂຶ້ນເນາະ ແຕ່ດົນແລ້ວ ແບບມັນປະກາຍເປັນໂກລເດັນຫັ້ນນະທຸກຄົນ, ມັນເປັນແບບສີທອງຫັ້ນນະ, ລະເບີດ ຟ້າລະເບີດ ແຮງງາມເລີຍ. ຍ່າງມາເລື້ອຍໆ ກໍຈະເຫັນປາສາດຢູ່ຝັ່ງຂວາ ແລ້ວກໍຊ້າຍມືຈັ່ງຊີ້ອີກທຸກຄົນ. ວ້າວ ແລ້ວມັນງາມກໍຄືມີເດີ່ນຫຍ້າ ແລ້ວກໍມີຕົ້ນຕານຈັ່ງຊີ້ນະທຸກຄົນເນາະ. ຕົ້ນຕານຢູ່ພຸ້ນກໍຫາເຫັນຫຼາຍເດ້ ຕົ້ນຕານເດ້. ໂອ້ ແບບມາເບິ່ງຢູ່ນີ້ແຮ່ງໂຄດ It's very amazing. Yeah, I really love here. Yeah. I don't know what to say. Yeah. It's so, wow. It's so amazing here. ແບບມັນສຸດຍອດອີ່ຫຼີເດ້ ມາເຫັນກັບຕານະ. ແບບເຮົາຈະຕັ້ງຄຳຖາມວ່າ ຄົນສະໄໝກ່ອນເຂົາສ້າງຈັ່ງໃດເນາະທຸກຄົນ, ເຂົາເຮັດໄດ້ຈັ່ງຊັ້ນພຸ້ນຫວາ. ແບບເບິ່ງເດ້ ຂີ້ຫີນບັກໃຫຍ່ ຄົນຊິໄປຂົນເອົາມາ ຊິເຮັດນະ ຊົ່ວຊິແລ້ວອີກທຸກຄົນ. ມັນກໍເລີຍຕັ້ງຄຳຖາມແບບຫຼາຍຢ່າງ, ເຂົາເຮັດຈັ່ງໃດ ເຂົາເຮັດແນວໃດ ເຂົາ ມັນຢາກຮູ້ວິທີເຂົາເຮັດເລີຍນະ. ແລ້ວແບບມັນກໍໂຄດແບບງາມອີ່ຫຼີ ເຫັນກັບຕາ. ຕອນນີ້ຍັງແບບວ້າວເລີຍທຸກຄົນ, ວ້າວເດ້. ບໍ່ແມ່ນວ່າອວຍ ບໍ່ແມ່ນອີ່ຫຍັງເນາະທຸກຄົນ. ໂອ້ ອີ່ຫຼີ ອີ່ຫຼີ ຢາກໃຫ້ຄົນລາວຜູ້ໃດທີ່ເຄີຍໄປເຫັນວັດພູແລ້ວເນາະທຸກຄົນ ຕ້ອງມາເບິ່ງ ຕ້ອງມາເບິ່ງກັບຕາຢູ່ນີ້. ເຮົາວ່າຢູ່ພຸ້ນເຮົາສົງໄສ ເຮົາວ່າງາມແລ້ວ ມາເຈີບໍ່ມັນ ແຮງງາມແຮງໃຫຍ່. ແລ້ວກໍຈະເຫັນຕົ້ນຕານລຽງໄປເຕັມເລີຍເນາະ ຫຼາຍອີ່ຫຼີໄດ໋. ຢູ່ບ້ານເຮົາກໍຈະມີໜອງນ້ຳຄືກັນເນາະ ວັດພູ ໜອງນ້ຳກ່ອນ ທາງຂ້າງຕົວທາງຍ່າງໄປຈັ່ງຊີ້. ອັນນີ້ກໍຈະມີຄືກັນເດ້ ມີໜອງ ມີຕົ້ນຕານ ແລ້ວຝັ່ງນັ້ນກໍໜອງ. ກົບຂຽດຄືຊິຫຼາຍລະ ກົບອະ. ຝຣັ່ງຫຼາຍໆ. We go from here first and then we walk around. Okay. ເຮົາຈະເຂົ້າໄປຊື່ໆນີ້ກ່ອນທຸກຄົນ. ນີ້ ໜອງ ແລ້ວກໍຈະມີດອກບົວໄດ໋ຫັ້ນທຸກຄົນ. ໜອງມີດອກບົວ. ຄົນກໍໄປຖ່າຍຮູບຢູ່ພຸ້ນ. ໂອ້ ອັນນີ້ກໍ ອັນນັ້ນນະທຸກຄົນ ກໍຕາມສະພາບເນາະ ເພາະວ່າສ້າງຕັ້ງແຕ່ 900 ກວ່າປີກ່ອນທຸກຄົນ. ນີ້ ແລ້ວກະມັນກະຊິພັງເພໄປແດ່ເນາະ. ຝັ່ງນັ້ນກະຍັງສົມບູນຢູ່. Can I ask you, do you need to go back to here? Go back to here? To Cambodia. You said if I want to go back to here? No, I need to know, like, do you want to go back here, come back here maybe, like, later, next year? Definitely, yeah. With the first day I come to Cambodia, I think that I must be come to here again. Yeah. You should come back here again. These are just the two countries giving me this feeling that let me want to go back to it. Okay. The first one is Egypt. Egypt. Yeah, and the second one is Cambodia. Oh gosh, I really love these two countries. ແມ່ນບໍ່? Yeah. ເມື່ອກີ້ນີ້ກົບຖາມອັນຄິນເນາະ ວ່າເຈົ້າຢາກກັບມາອີກບໍ່ປະເທດນີ້? ແລ້ວກໍວ່າ ເອີ ຂ້ອຍກະ ເປັນປະເທດທີ່ຂ້ອຍຢາກກັບມາກໍມີສອງປະເທດ ປະເທດໜຶ່ງແມ່ນອີຢິບ ວ່າເຄີຍໄປທ່ຽວແລ້ວກໍຢາກໄປອີກ ຢາກກັບໄປອີກຫັ້ນນະ ແລ້ວກະປະເທດນີ້ກໍຄືກຳປູເຈຍ ມັນ amazing ນີ້ແມ່ນຕົ້ນຕານນະ ຝັ່ງລະສາມເດ້ທຸກຄົນ ຝັ່ງນັ້ນສາມ ຝັ່ງນີ້ສາມ ໃກ້ໆນີ້ ແລ້ວຢູ່ລະແວກຫັ້ນກໍມີແບບ ໂອ້ ຫຼາຍ ປາຕິໂທ ສຸດຍອດ. ປາ ທຸກຄົນ ເຮົາຍ່າງມາແຕ່ພຸ້ນເນາະ ພຸ້ນນະ ຕ້ອງຊູມໂທລະສັບໃຫ້ເບິ່ງເດ້ ອີ່ຫຼີນະ ດຽວຊິຖ່າຍຊູມໂທລະສັບໃຫ້ເບິ່ງທຸກຄົນ ມັນແບບໂຄດງາມເລີຍ ເຫັນກັບຕານະ ສອງຕານະ ງາມອີ່ຫຼີ. ນີ້ທຸກຄົນເບິ່ງ ນີ້ກົບຈະເຂົ້າທາງຂ້າງເນາະທຸກຄົນ ກົບຍ່າງມາແຕ່ພຸ້ນ ແລ້ວກໍຈະມີໝ່ອງຂຶ້ນທາງກາງ ແຕ່ຂຶ້ນບໍ່ໄດ້ເນາະ ແລ້ວກໍເຮົາມາ ເຮົາເລືອກມາຝັ່ງຊ້າຍມື ຊ້າຍມືກໍຈະມີທາງເຂົ້າຈັ່ງຊີ້ ແບບຫຼາຍນະ ເຕັມເລີຍເດ້. ນີ້ກໍເປັນຕຶກຈັ່ງຊີ້ ເບິ່ງໄປນອກຈະເຫັນເປັນຊີ້ ໂອ້ໂຫ ໂຄດ ຈາກໃຈຄົນທີ່ເຄີຍໄປວັດພູຈຳປາສັກມາແລ້ວທຸກຄົນ ເຮົາວ່າ amazing ມາເຈີໂຕນີ້ແບບກົບຍອມເລີຍ ກົບຍອມໂຕນີ້ ເບິ່ງແມ ລວດລາຍຢູ່ຫີນທຸກຄົນ ເຂົາແກະສະຫຼັກແບບ ຟີລແບບ ຄັນປຽບທຽບເນາະ ສະໄໝໂຣມັນເນາະ ທີ່ວ່າກົບໄປເບິ່ງສະຖາປັດຕະຍະກຳ ເຂົາເຈົ້າແກະສະຫຼັກຕຶກ ຫຼືວ່າອີ່ຫຍັງ ເຮົາ amazing ເດ້ ແຕ່ຢູ່ນີ້ມັນກໍບໍ່ແພ້ກັນເດ້ ເບິ່ງລວດລາຍ ເຫັນບໍ່ ລວດລາຍເປັນສະໄຕແບບສະໄໝກ່ອນເນາະ. ເຮົາໄປພຸ້ນເຮົາກໍຈະເຫັນແບບລວດລາຍແບບສະໄຕໂຣມັນ ອັນນີ້ມັນກໍຈະແບບເປັນພຸດນະທຸກຄົນ ແບບຮິນດູເນາະ ແລ້ວກໍແບບບວກພຸດ ເພາະວ່າສາສະໜາພຸດກໍກຳເນີດມາຈາກຮິນດູເດ້ ກໍແຕກອອກມາ. ບໍ່ວ່າຈະເປັນພວກບາສີ ພວກສິ່ງສັກສິດ ຂໍພອນອີ່ຫຍັງ ກໍລ້ວນມາຈາກຮິນດູ. ເບິ່ງແມ່ທຸກຄົນ ເຂົາສ້າງຈັ່ງໃດວະ? ເບິ່ງ look at the detail there. ແລະຜູ້ໃດເປັນຄົນດີໄຊເນາະທຸກຄົນເນາະ ຄິດບໍ່? ຜູ້ໃດເປັນຄົນອອກແບບເນຍ ພະພຸດທະຮູບຈັ່ງຊີ້ ນີ້ ແລ້ວກໍແກະໄປແບບ ໂອ້ໂຫ. ເດ້ທຸກຄົນ ອັນນີ້ເຂົ້າມາ ເຮົາເຂົ້າມາປະຕູແລ້ວເນາະ ແລ້ວກໍຈະເປັນຈັ່ງຊີ້. ອັນນີ້ສ້າງໄວ້ເພື່ອຫຍັງ? ສະລອຍນ້ຳບໍ່ນີ້? ສັງເກດເບິ່ງເນາະ ຈະເຫັນເປັນຈຸດເປັນຈຸດທຸກຄົນ ເປັນຈຸດເປັນຈຸດແບບເຂົາເຈົ້າ ຕາມກົບເບິ່ງຄລິບຢູທູບເນາະ ເຂົາເຈົ້າ ນີ້ເປັນຈຸດເປັນຮູຫັ້ນທຸກຄົນ ເຂົາເຈົ້າເອົາໄມ້ສຽບໃສ່ເລີຍ ແລ້ວກະໃສ່ເປັນ ເອົາໄມ້ສຽບໃສ່ແລ້ວກະຍົກເພື່ອຂົນຍ້າຍເນາະທຸກຄົນ. ທາງໃນ ສັງເກດເບິ່ງຈະຕ່າງຈາກອັນວັດພູເດ້ທຸກຄົນ. ອັນນີ້ແບບ ອັນນີ້ຈະໂຄ້ງເນາະ ໂຄ້ງ ໂຄ້ງເປັນຮູບແບບມົນຈັ່ງຊີ້ ແລ້ວກໍຈະມີລາຍລະອຽດ ມີພະຍານາກອີ່ຫຍັງຢູ່ເທິງ ຢູ່ເທິງນີ້ ພະຍານາກເປັນຫຼ່ຽມ ເປັນຫຼ່ຽມ. ເຮົາຈະບໍ່ເອົາມືຊີ້ເນາະທຸກຄົນ. ນີ້ກໍວ່າລະວັງຕົກໄປ. ເບິ່ງ ເປັນຮູບເນາະ ສາມຄົນ. ໂອ້ ລາຍ ລາຍລຸຍ. ອັນນີ້ເພໜຶ່ງບໍ່ວະ? ປົກກະຕິຕ້ອງເຮັດເປັນຄູ່ນະ ສອງ ສີ່ ຫ້າ ສອງ ສີ່ ຫ້າ. ຈະມີຫຼຸມ ຫຼຸມຢູ່ນີ້ທຸກຄົນ ແລ້ວກໍຫຼຸມຢູ່ພຸ້ນ ແລ້ວກໍໜ້າຈະມີສີ່ຫຼຸມເນາະ. ວ້າວ. ອາລິຍະທຳແຕ່ສະໄໝກ່ອນນະທຸກຄົນ. ຄັນອີຢິບນີ້ແຮ່ງຊິແບບ Amazing ແຫຼະ ກໍວ່າ. ອັນນີ້ມີສອງ ສີ່ ສອງ ສີ່ຄົນ. ໜ້າກະຄ້າຍໆກັນຢູ່ເດ້. ເທິງກໍຈະເປັນລາຍດອກໄມ້ເນາະ ແກະ ບໍ່ ຫີນມັນຈະເປັນລັອກໆ ທຸກຄົນ ແລ້ວກໍມາວາງເນາະ. ສະໄໝກ່ອນມີປູນເຫຼືອວະ? ອໍ ເປັນສີ່ ມີສີ່ເນາະ. ຝັ່ງນີ້ໜຶ່ງ ສອງ ໜຶ່ງ ສອງ. ບັດນີ້ຍ່າງຂຶ້ນມາກາງທຸກຄົນ ກະຈະຕັນເນາະ ເຂົາຈະຕັນ. ເຮົາເຂົ້າຝັ່ງນີ້ເອົາ. ທຸກຄົນ ບັດນີ້ກົບກໍຍ່າງອອກມາບ່ອນສຸດທ້າຍແລ້ວທຸກຄົນ. ອັນນີ້ໜ້າຈະເປັນທາງຫຼັງແຫຼະ. ຄືໃຫຍ່ໆແທ້ວະ ຍ່າງມາໄປໄກໆເລີຍເດ້ນີ້. ໂຄດໃຫຍ່ ແບບເຮົາວ່າວັດພູເຮົາໃຫຍ່ທຸກຄົນ ແບບມາທຽບກັບອັນນີ້ນະ ອັນນັ້ນແບບເປັນລູກເລີຍນະ ແບບເບບີເລີຍນະ. ນີ້ພື້ນກໍຈະມີຮູເນາະ ຮູທີ່ວ່າເອົາໄວ້ເອົາໄມ້ຍັດໃສ່ ແລ້ວກໍຍົກ. ຂົາກໍບູລະນະເນາະ. ກໍມີອັນປາສາດຢູ່ໃນອີກ ແບບຕ້ອງສັດທາສ່ຳໃດເນາະທຸກຄົນ ຄົນເຮົາຈຶ່ງສາມາດສ້າງສິ່ງທີ່ມັນແບບຍິ່ງໃຫຍ່ປານນີ້ໄດ້ນະທຸກຄົນ. ມັນເປັນທາງໜ້າ ທາງໜ້າ ມີຂັ້ນໄດຂຶ້ນໄປປາສາດ. ຈະມີອັນປາສາດເປັນສີ່ແຈເນາະທຸກຄົນ ແລ້ວກໍຈະມີທາງອອກຕົວນີ້ເນາະ ໜຶ່ງ ສອງ ສາມ ຈະມີເຄິ່ງກາງ ແລ້ວກໍຊ້າຍຂວາ ເປັນປາສາດ. ອັນນີ້ຝັ່ງຂວາ ກໍຈະມີຕຶກສອງຕຶກອີກ ຕົວນີ້ນ້ອຍໆອີກ ໜຶ່ງ ສອງ ແລ້ວກໍໜຶ່ງ ສອງ ສາມ ໜ້າຈະເປັນສີ່ທິດເນາະ. ອັນນີ້ໜຶ່ງ ສອງ ແລ້ວກໍໜຶ່ງ ສອງ ແລ້ວກໍເຄິ່ງກາງເປັນສາມທຸກຄົນ ຄ້າຍໆທາດຫຼວງເນາະ ຄິດວ່ານະ. ຂ້າງໆກໍຈະເປັນນີ້ ເປັນກຳແພງ ອັນນີ້ຂຶ້ນມາ ໂອ້ໂຫ ພໍ້ຂີ້ຫີນ. ໂອ້ ກໍຈະມີປະຕູນີ້ ໜຶ່ງ ສອງ ສາມ ພາທິໂທ. ພຸ້ນ ແມ່ນອີ່ຫຼີ ມີສີ່ເນາະທຸກຄົນ ໜຶ່ງ ສອງ ສາມ ສີ່ກໍຝັ່ງພຸ້ນ ແລະທາງຂຶ້ນກໍຈະມີເປັນ ຝັ່ງນີ້ຂຶ້ນໄດ້ບໍ່ນີ້? ເມື່ອກີ້ຂຶ້ນທາງໜຶ່ງລະ ອັນນີ້ກໍຂຶ້ນໄດ້ນີ້. ໂຄດໃຫຍ່ ໂຄດສູງ. ອັນນີ້ກໍຂຶ້ນໄດ້ເດ້ທຸກຄົນ ຂຶ້ນນີ້ ຂຶ້ນນີ້ເຄິ່ງກາງ ຂຶ້ນນັ້ນ ແບບຄ້າຍໆແບບເປັນມຸມເລີຍເນາະ ເປັນມຸມເລີຍເວີຍ. ໄປເບິ່ງເດີ ແຜນທີ່ທຸກຄົນ. ເຮົາມາຝັ່ງນີ້ ເຮົາຂ້າມມາເນາະ ຈຸດສະຕາດເຮົາ ຂ້າມນ້ຳມາທີໜຶ່ງ ປຶບ ເຂົ້າມາພີ້ເດ້. ອັນນີ້ຈະເປັນໜຶ່ງ ສອງ ຈຸດສູງສຸດຢູ່ກາງ ສີ່ ຕອນນີ້ເຮົາຢູ່ນີ້ ແບບ ໂອ້ໂຫ ເຂົາເຈົ້າຈະບອກເນາະ ອອບຊັນທີໜຶ່ງໄປສີແດງກ່ອນ ໂອ້ ໄປສີແດງ. ອອບຊັນທີສອງແມ່ນ 2 ຊົ່ວໂມງ 30 ນາທີ ໄປສີມ່ວງທຸກຄົນ ໄປສີມ່ວງ. ສີຂຽວ 3 ຊົ່ວໂມງ. Yeah, is here. Yeah, we here. It's, oh, yeah. Okay, come, come, go. Yeah, we here. Come, go, go, go. We come from here. No, we come from here. Uh-oh. The red line. What? So we have been here? Yeah. It's almost finished. They have, like, the three lines here. The red, purple, green. Okay, got it. Yeah, here. It's bad, bad, bad. Yeah, we here. Yeah. So ມີສາມເສັ້ນເນາະທຸກຄົນ. ໂອ້ ຄັກ. 你那时候咱们就很快的看一下外面就 OK 了。 ມີສາມເສັ້ນ. 里面 ກະໄປຕາມຣູດເຂົາເຈົ້າບອກເນາະ ທ່ຽວກະຖືວ່ານັ້ນໄດ໋. ໂອ້ ອອກຂ້າງກະມີອີກ. 这不是童男童女吗？ 有点像哪吒呀。 是不是金童玉女？ ເບິ່ງຜົມ ສັງເກດຜົມທຸກຄົນ. 就是的，哎，真的，哎，有点像 ມັດຈຸກ ສອງຈຸກ. 就是像哪吒，因为他头上有两个那个。 但是 ແບບຄ້າຍໆອີຢິບຢູ່ເດ້ເນາະ ແຕ່ວ່າລວດລາຍຕ່າງ ໆ. 咱们又有 You know, like here, Louis Vuitton. This me. Louis Vuitton. 啊，Louis Vuitton. Yeah, Louis Vuitton. LV. LV, yeah, LV. I said that this is illegal because you use my picture. The brand. Yeah. Maybe it's Gucci. Gucci. ໝໍນີ້ວ່າ Gucci. ດຽວຂຶ້ນໄປເທິງໄດ້ ໄດ້ຫັ້ນທຸກຄົນ ເຫັນຄົນຢູ່ເທິງ. ຈໍໂທລະສັບກໍຢ່າທວງເນາະທຸກຄົນ ມັນແຕກກັນແຕກ. 应该吧。ເຫັນຜູ້ເສື້ອຂາວບໍ່ທຸກຄົນ? ເຫັນລາວໜ້າຈະຖືສາສະໜາຮິນດູເນາະ ເພາະວ່າເຫັນຢູ່ຫົວລາວ ຢູ່ໜ້າຜາກ ເຫັນເປັນຈ້ຳຈຸດເດ້. ອັນນີ້ກໍໜ້າຈະຍ່າງຕາມ. ເຈີຄົນຈີນອີກແລ້ວ. Hi. ໂອ້ ງາມແດ່. ມັນ amazing ທຸກຄົນ. ຢາກຮູ້ໃຜອອກແບບເນາະ. ອອກແບບກະເກັ່ງແລ້ວ ແລ້ວກະຕ້ອງຄຸມເຂົາເຈົ້າສ້າງອີກຫັ້ນນະທຸກຄົນ. ແລ້ວບັດນີ້ຄົນດຽວຄຸມມັນກະບໍ່ແມ່ນ ມັນຕ້ອງແບ່ງໆກັນຄຸມ ແບບລະບົບຊິບໍ່ວຸ່ນວາຍບໍ່ເນາະ ສະໄໝກ່ອນ. ເບິ່ງຮູບຫັ້ນນະ ໄກໆນະທຸກຄົນ ເປັນຄົນເບິດເດ້ຫັ້ນ ເປັນຄົນ ລາຍລະອຽດເນາະ. ດຽວກອບຊິຊູມເບິ່ງ ເດ້ ເປັນຄົນທຸກຄົນ ເປັນຄົນແບບນີ້ ຢູ່ລຸ່ມນີ້ ແລ້ວກະເປັນພະພຸດອີ່ຫຍັງ ແບບເປັນພະບໍ ແບບຄ້າຍໆຮິນດູຫັ້ນນະ. ເບິ່ງ ບັດນີ້ເຮົາຊິຂຶ້ນໄປ ຂຶ້ນໄປເທິງ. ໂອ້ ຊິເຂົ້າໄປຕ້ອງໃສ່ເສື້ອກ້າມບໍ່ໄດ້ທຸກຄົນ. ຍ່າງຂຶ້ນໄປ ຈະມີກົດບໍ່ໃຫ້ໃສ່ໝວກ. ນີ້ຕ້ອງໃສ່ເສື້ອປົກ ເສື້ອຍືດຂຶ້ນໄປໄດ້ເນາະທຸກຄົນ. ສູງເດ້ນີ້ ສ່ຳຕຶກສອງຊັ້ນ ສາມຊັ້ນພຸ້ນ. It's a little bit hard for me. Yeah. ສູງເວີຍ. ເຂົາເຈົ້າໃຫ້ຂຶ້ນຝັ່ງນີ້ເນາະ ຂຶ້ນຝັ່ງ. What? ອາດຈະມີພະພຸດທະຮູບອີ່ຫຍັງເນາະທຸກຄົນ ເຂົາເຈົ້າກໍເລີຍຢາກໃຫ້ໃສ່ເຄື່ອງແບບຖືກກາລະເທສະ ເພາະວ່າອັນນີ້ກໍເປັນໝ່ອງສິ່ງສັກສິດເນາະ. ຍ່າງຂັ້ນໄດຂຶ້ນມາ ດຽວໄປເຫັນອັນນີ້ອີກ ຂ້າງຫຼັງທຸກຄົນ ເປັນປ່ອງຈັ່ງຊີ້. ປະຕູຝັ່ງນີ້ບໍ່ຮູ້ວ່າເຂົ້າໄດ້ຫຼືບໍ່ ມີປະຕູເຂົ້າອັນນີ້ເດ້ ແບບຈະເປັນສີ່ຫຼ່ຽມອ້ອມຈັ່ງຊີ້ເນາະ ເຮົາເຂົ້າມາ ແລ້ວກະທາງນອກກະຈະມີກຳແພງສີ່ຫຼ່ຽມອ້ອມອີກ. ໂອ້ ຜູ້ເຖົ້າຂຶ້ນມານີ້ຢາກວ່ານັ້ນເດ້ທຸກຄົນ ສັ່ນໃດ໋ ຂະໜາດບໍ່ແມ່ນຂັ້ນໄດທີ່ຕົວເກົ່າເຂົາເຈົ້າຂຶ້ນເນາະ ກະຍັງສັ່ນແຫຼະ. ເຂົາເຮັດຂັ້ນໄດໃໝ່. ເຂົ້າມາກໍຈະເປັນລັອກອີກ. ໂອ້ ງາມ. ວ້າວ ເຫັນຕົ້ນໄມ້ເຂົາຂຽວໆ ໂຄດງາມ. ເບິ່ງເຄິ່ງກາງ ໂອ້ ຈະມີເຄິ່ງກາງໄວ້ໝ່ອງບູຊາອີ່ຫຍັງທຸກຄົນ. ເດ້ ອັນນີ້ຢູ່ຈຸດໃຈກາງ ຄືພາບສາມກົກເນາະທຸກຄົນ ຈະເປັນສີ່ຫຼ່ຽມຈັ່ງຊີ້. ເຮົາຂຶ້ນມາຝັ່ງນີ້ ມັນຈະເປັນຈຸດໜຶ່ງ ສອງ ສາມ ສີ່ ແລ້ວກໍຈະມີກາງຢູ່ນີ້ ຈຸດກາງ ກໍຄືຈຸດນີ້ ຈຸດກາງ ແລ້ວກໍຈະມີທາງເຂົ້າເຄິ່ງກາງນີ້ ຕຶກໄປຫາກາງຫັ້ນນະທຸກຄົນ. ກາງຢູ່ນີ້ກໍຈະມີປຶບ ປຶບ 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 ໄປຫາກາງ ແລະ ທາງຂອບກໍຈະເປັນຫຼ່ຽມ ສີ່ຫຼ່ຽມ ຕຶບ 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 ຕຶບ. ຍອມໃຈ ຍອມໃຈຄົນສ້າງ. ຕ້ອງໃຊ້ແຮງງານຈັກຄົນເນາະ ສ້າງ. ໂອ້ ມີພະພຸດທະຮູບ ທຸກຄົນໃຫ້ກາບໄຫວ້. ຈະກ້ອງເຫັນຫຼືບໍ່? ພະພຸດທະຮູບເພິ່ນຍົກມື ນົບມືໜຶ່ງເນາະ. ເພິ່ນນົບມືໜຶ່ງແບບນີ້ ແບບນີ້ເລີຍ ນົບມືດຽວຂຶ້ນ. ຮອຍແກະສະຫຼັກອີກ. ໂອ້ ພະພຸດທະຮູບມີສີ່ທິດເດີທຸກຄົນ. ອັນນີ້ທິດໃຕ້ເນາະ ເຮົາຢູ່ທິດໃຕ້. ນີ້ທິດເໜືອ west ນີ້ແມ່ນຫຍັງ? East ນີ້ແມ່ນສຽງເໜືອບໍ່? ເອົາ ງົງເດ້ນີ້. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ໂອມ ນາຣາຍະນາຍະ ວິດມະເຫ ວາສຸເດວາຍະ ທິມະຫິ ຕັນໂນ ວິສນຸ ປະໂຊດະຍາດ. ໂອມ ນາຣາຍະນາຍະ ວິດມະເຫ ວາສຸເດວາຍະ ທິມະຫິ ຕັນໂນ ວິສນຸ ປະໂຊດະຍາດ. ໂອມ ນາຣາຍະນາຍະ ວິດມະເຫ ວາສຸເດວາຍະ ທິມະຫິ ຕັນໂນ ວິສນຸ ພໍດີເຫັນ ອັນນີ້ໜ້າຈະສາສະໜາຮິນດູທຸກຄົນ. ແລ້ວກໍເວົ້ານະໂມຕັດສະເລີຍເນາະ ບົດສວດ. ລວດລາຍຂອງເສົາທຸກຄົນ ຈະມີແບບກາດອກບົວບໍ່ ກາ ຫຼືວ່າກາອັນທີ່ວ່າມັນຕັດບໍ່ວະ ແລ້ວກໍຈະມີພະພຸດທະຮູບນົບນະ ມືນົບ ລາຍລະອຽດແບບໂຄດໂຫດນະ. ອັນນີ້ໜ້າຈະບູລະນະ ມັນໂຕເກົ່າ ມັນລວດລາຍຕາມ ລວດລາຍໄປເບິດເລີຍນີ້ ເທິງໆ ແມ່ນແບບ ນີ້ພະພຸດທະຮູບ. ໂອ້ ມຸມນີ້ແຮງງາມ ນີ້ ປາດໂທ້ Amazing ບອກເລີຍວ່າ Amazing. ກົບຕ້ອງເອົາໂທລະສັບຖ່າຍທຸກຄົນ. ໂຄດງາມ ໂຄດງາມ. ເຫັນເຂົາເຈົ້າມານັ່ງສະມາທິຫຼາຍເດ້ທຸກຄົນ ຄົນອິນເດຍທຸກຄົນ. ເອົາມືຈັບຈັ່ງຊີ້ເນາະ ຄືເຮົາເຫັນຢູ່ອັນອິນເດຍເລີຍ ຈັບຈັ່ງຊີ້. ແກະສະຫຼັກເບິດແຕ່ຫັ້ນທຸກຄົນ. ໂອ້ໂຫ ເບິ່ງ ເອົາໂທລະສັບຊູມໃຫ້ທຸກຄົນເບິ່ງກ່ອນ. ເບິ່ງໄໝ ເບິ່ງດີເທວແບບຫຼາຍ ຈະແບບເຮັດເປັນຖານເປັນຖານຂຶ້ນເນາະ. ເຂົາເຈົ້າສ້າງຈັ່ງໃດວະ ຫຼືວ່າເປັນຂັ້ນໄດຂຶ້ນໄປວະທຸກຄົນເນາະ? ງົງບໍ່? ເດ້ ເນາະ ເປັນຂັ້ນໄດຈັ່ງຊີ້ຂຶ້ນໄປວະ? ແກະສະຫຼັກເບິດເລີຍ ເປັນຮູບຕ່າງໆ. ເບິ່ງ ເບິ່ງ ເປັນອົງເທບອົງຫຍັງ. ປາດໂທ້ ຄ້າຍໆແບບຄືໂຕລິງເລີຍທຸກຄົນ. ເບິ່ງ ເຮັດເປັນທ່າທາງຕ່າງໆເນາະ. ແລ້ວກໍມີພະຍານາກທຸກຄົນ ພະຍານາກ. ກໍຟີລແບບເຮົາໄປເບິ່ງໝ່ອງອັນກຳເນີດພະພຸດທະເຈົ້າເລີຍທຸກຄົນ. ຄົນລາວ ຄົນໄທເຮົາກໍໄປຫຼາຍ ໄປອິນເດຍ ແລະ ອັນນີ້ກໍເປັນສ່ວນໜຶ່ງຂອງພະວິສະນຸເດ້ ທີ່ວ່າຄົນອິນເດຍນັບຖືເນາະ ເຂົາເຈົ້າກໍມານີ້ ເຂົາເຈົ້າກໍມາເບິ່ງ. ກໍຈະປີ້ນກັນເນາະ ຄົນລາວ ຄົນໄທ ຄົນຫວຽດ ຄົນອັນອີ່ຫຍັງທີ່ນັບຖືສາສະໜາພຸດກໍຈະໄປພຸ້ນ. ພວກຮິນດູເຂົາກໍມານີ້ເນາະ ແລ້ວກໍມາມາເລທຸກຄົນ. ມາເລກໍໂຕຈຸດພະອັນທີ່ວ່າຈຸດເຊັກອິນຂອງມາເລເຊຍ. ກົບກໍລືມຊື່ນະທຸກຄົນ. ໂອ້ ນີ້ພະນອນ. ໂອ້ ຜູ້ໃດເຂົ້າມານີ້ຈັກວ່ານະເດ້ ຕອນລົງໂຄດສັ່ນ ສັ່ນເລີຍທຸກຄົນເດ້ ເບິ່ງ ສັ່ນ ຄືຊິຂາສັ່ນ ແລ້ວກໍໄດ້ຈັບ ຫຼືຈະມີລາວເຫຼັກ ລາວໄມ້ເນາະ ບໍ່ແມ່ນລາວເຫຼັກ. ມັນສັ່ນອີ່ຫຼີເດ້ ມັນເບິ່ງຢູ່ກ້ອງນີ້ມັນສ່ຳນີ້ເດ້. ຜູ້ໃດຢ້ານຄວາມສູງນີ້ ຄືຊິບໍ່ຂຶ້ນດອກ. ໂອ້ ທຸກຄົນ ໄກເຂົາເຈົ້ານີ້ ມີພາສາອັງກິດ ຝຣັ່ງ ພາສາຈີນ ມີແບບ ມີໃຫ້ເລືອກເລີຍນະ. ຄົນຝຣັ່ງມາກໍເອົາເລືອກຝຣັ່ງ ຄົນຕ້ອງການອັງກິດກໍອັງກິດ ຄົນຈີນມາກໍເອົາຈີນເລີຍ. ບໍ່ແມ່ນມີອັນອິນເດຍນຳບໍ່ຈັກ ວ່າຄົນອິນເດຍມາຫຼາຍເນາະ. ພວກມາແຕ່ເຊົ້າມັນກໍດີນະ ມັນກໍບໍ່ຮ້ອນເນາະທຸກຄົນ. ຕອນນີ້ຈັກໂມງລະ? 7 ໂມງເຄິ່ງທຸກຄົນ. ພາກັນກຽມອອກມາແຕ່ 4 ໂມງເຄິ່ງ. ໂອ້ ພໍຂຶ້ນໄປເບິ່ງຢູ່ເທິງ ງາມອີ່ຫຼີ. ໄປ ດຽວອອກໄປກ່ອນທຸກຄົນ ບາດນີ້ exit ກໍມີປ້າຍບອກເນາະ exit ພາສາຈີນນຳ. ທາງອອກກໍຈະເຫັນພະພຸດທະຮູບທຸກຄົນ. ກົບຍ່າງກັບຝັ່ງຊ້າຍມືເນາະ ມາຝັ່ງນີ້ ມາຊ້າຍມື ພະພຸດທະຮູບ. ອອກມາກໍເຈີສິງໂຕສາມອັນໂຕເນາະທຸກຄົນ. ສິງໂຕ ສິງໂຕ ແຕ່ວ່າໜ້າແບບ ອັນນີ້ຄ້າຍໆພະຍານາກເນາະ ໜ້າຄືອີຢິບເປົ່າວະ. ແຕ່ກໍເປັນຈັ່ງຊີ້ເດ້ ຕົວຢູ່ອັນວັດພູກໍເນາະ ຄ້າຍກັນເດ້ທຸກຄົນ. ຝັ່ງນັ້ນກໍມີສາມ ຝັ່ງນີ້ກໍມີສາມ. ໂອ້ໂຫ ສົມໃຈແລ້ວທຸກຄົນ ໄດ້ເຫັນກັບຕາແລ້ວ. ໂອ້ໂຫ ໂຄດງາມ. ເຊື່ອວ່າຫຼາຍຄົນເບິ່ງຄລິບກົບນີ້ກະຍັງບໍ່ເຄີຍມາເນາະທຸກຄົນ. ຕ່າງວ່າພາເລາະຊະ ພາທຸກຄົນເລາະ. ໂອ້ ອັນນີ້ຍັງບໍ່ໄດ້ຂຶ້ນໄປນະ ຂຶ້ນໄປເບິ່ງກາງໆກ່ອນ. ສາມໂຕ ໂອ້ ສີ່ໂຕທຸກຄົນ. ຝັ່ງນັ້ນຫັກຊື່ໆ. ສຸດຈິງທຸກຄົນ. ນີ້ເປັນແບບເປັນລານເຄິ່ງກາງເນາະ. ລົງຝັ່ງນີ້ໄດ້ ທາງໜ້າລົງບໍ່ໄດ້ເນາະ. ມານອກກໍຈະເຫັນທຸກຄົນ ເປັນແຈສີ່ຫຼ່ຽມເນາະ. ທາງຂ້າງກໍເຂົ້າໄດ້ ທາງນີ້ກໍເຂົ້າໄດ້ ທຸກມຸມເຂົ້າໄດ້ເບິດເລີຍ. ໂອ້ ທົ່ງຫຍ້າຄັກເລີຍ. ແລ້ວກໍອັນນີ້ນະ ຂັ້ນນີ້ນະ ກໍເຮັດເປັນໄປຮອດພຸ້ນເລີຍ ສຸດພຸ້ນນະ ແບບ ເອີ້ຍ ກຳແພງກໍບໍ່ແມ່ນເນາະ ຮົ້ວກັ້ນ. ໂອ້ ມີອັນວັດອີກຢູ່ຫັ້ນ ໃຫຍ່ແຮງ. ວັດພູເຮົາຫັ້ນສ່ຳອັນຫັ້ນເລີຍ ມິນິເລີຍ. ອັນນີ້ໃຫຍ່ ໂອ້ ງາມຂະໜາດ. ອອກມາຝັ່ງຂວາມີໝ່ອງອັນຮ້ານຂາຍເຄື່ອງອີ່ຫຍັງທຸກຄົນ. 这个外头，这个外头。 ຮະ? Water. Do you want to drink some water? No, thanks. You want to buy some water? If you don't want, we can just ໂອ້ ມຸມນີ້ງາມ. 你给他说的，他会能听懂。Can you understand him in Chinese? ເຮົາຈະລົງມາກ່ອນ ຖ່າຍຮູບກ່ອນທຸກຄົນ. ອັນນີ້ຂາຍເຄື່ອງ ຂາຍເຄື່ອງ. You look like Cambodian. I'm Laos. From Laos. Similar, same. Yeah. Cambodia. Cambodia. In Laos we have the small one. Yeah. Wat Phu. Yeah. This one is very big. Very, very big. Yeah. And very beautiful. Yeah. Thank you. I love it. ຂອບໃຈຫຼາຍໆ. ໂອ້ yeah ຂອບໃຈຫຼາຍໆ. Yeah. ຂອບໃຈຫຼາຍໆ. Take a video, this. What? This video. ມີຮູບນະທຸກຄົນ ຮູບນີ້ 8 ດອນ 6 8 ດອນ. 那你给我推销干啥？你啥意思？你觉得有建议你叫我买？ 那我说的1刀，你说的 8 ດອນ. 你买呀，我就给他1刀呀。 那你问他，你问他。 1 dollar, okay. 啊，不是，1 dollar. 1 dollar. Why you do? Huh? Why you do like that? This 8 dollar, you pay me 1 dollar. Why you do? 生气了。 This handmade, huh? 生气了，真是。 Yeah, I know, because I'm very. You know, but you pay me. Yes, I respect you, respect you, see, but I'm very. ເຂົາເຈົ້າເອີ້ນ 8 ດອນ ແຕ່ມັນໄປຕໍ່ດອນໜຶ່ງ. ໂອ້ຍ ຕາຍແລ້ວບັກນີ້ ສຸດໆ. ແລະອັນຄົນຂາຍກໍບໍ່ພໍໃຈດອກ ແລ້ວກໍວ່າ ໂອ້ ຂ້ອຍເວົ້າວ່າ 8 ດອນ ເຈົ້າມາຕໍ່ຂ້ອຍດອນໜຶ່ງ. No, thank you. ມີຮ້ານອາຫານນຳ ມີວັດນຳ ແລ້ວກົກສາມຊາກໍຈະຫຼາຍເລີຍ ດຽວນີ້ງາມເລີຍ. 我们要不要走这边？反正没走过，直接走前面。We're not hungry, thank you. ໂອ້ ທຸກຄົນ ຄລິບນີ້ກໍພາທຸກຄົນມາອັງກໍວັດເນາະ ກໍຖືວ່າສຸດຍອດແຫຼະ ແບບຖືວ່າຄອມພລີດໃນຊີວິດຕົວເອງ ທີ່ວ່າຢາກມາແຕ່ດົນພຸ້ນລະ. ເຮົາຢາກມາ ເຮົາຕັ້ງແຕ່ໄປເຫັນວັດພູແລ້ວ ເຮົາກໍວ່າ ເຂົາເຈົ້າວ່າອັງກໍແຮ່ງໃຫຍ່ອີ່ຫຍັງ ເຮົາແຮ່ງຢາກມາທຸກຄົນ. ວັນນີ້ມາເຫັນກັບຕາກໍຄືແບບ ໂອ້ ສຸດຍອດ ຄົນຍຸກກ່ອນເຂົາເຈົ້າເກັ່ງເນາະ ສ້າງ. ແລ້ວກໍຊິລືມເລົ່າອັນນັ້ນທຸກຄົນ ເພາະວ່າສາສະໜາພຸດ ຄົນທີ່ນຳສາສະໜາພຸດເຂົ້າປະເທດລາວກໍຄືເຈົ້າຟ້າງຸ່ມນະທຸກຄົນ ຕັ້ງແຕ່ສະໄໝພຸ້ນແຫຼະ. ແຕ່ກ່ອນຄົນລາວກໍຖືສາສະໜາຜີອີ່ຫຍັງໄປເນາະ ແລ້ວເຈົ້າຟ້າງຸ່ມເພິ່ນຈະມາແຕ່ງງານກັບເຈົ້າຍິງຢູ່ນີ້ທຸກຄົນ ຢູ່ກຳປູເຈຍ. ເພິ່ນກໍມາເປັນເຂີຍ ເວົ້າງ່າຍໆ ເວົ້າເປັນສັບແບບເຂົ້າໃຈງ່າຍ ແລ້ວກະເພິ່ນກໍໄດ້ນຳສາສະໜາພຸດເຂົ້າໄປລາວ ແລ້ວເຮົາກໍໄດ້ມາເບິ່ງຈຸດກຳເນີດ ເວົ້າງ່າຍໆ ແມ່ນບ່ອນສັກສິດຂອງສາສະໜາພຸດແຕ່ກ່ອນ ທີ່ຢູ່ໃນປະເທດກຳປູເຈຍ. ຖືວ່າວ້າວເດ້ທຸກຄົນ ວ້າວ. ເຈົ້າຟ້າງຸ່ມມາຂະເໝນ ເພິ່ນມາເຫັນສາສະໜາພຸດ ເພິ່ນກໍເລີຍນຳເຂົ້າໄປປະເທດລາວ ແລ້ວເຮົາກໍໄດ້ມາບ່ອນທີ່ ໜ້າຈະເປັນຈຸດກຳເນີດທີ່ຢູ່ໃນກຳປູເຈຍນີ້ຕິບໍທຸກຄົນ ທີ່ວ່າເລີ່ມເປັນສາສະໜາພຸດ. ແຕ່ກ່ອນເປັນຮິນດູເດ້ ແລ້ວເພິ່ນກໍປ່ຽນມາເປັນພຸດ. ເຮົາກໍດີໃຈເດ້ ຄອມພລີດໄປອີກ. ບາຍບາຍເນາະທຸກຄົນ. ຜູ້ໃດຢາກມາກໍໂຫຼດແອັບຕາມກົບເບິ່ງຢູ່ໃນຕົ້ນຄລິບຫັ້ນແຫຼະ. ໂຫຼດແອັບມາແລ້ວກໍຈ່າຍປີ້ເຂົ້າ ມັນກໍແພງຢູ່ແຫຼະ ແຕ່ກໍຄຸ້ມຄ່າ ຄຸ້ມຄ່າກັບສິ່ງທີ່ເຫັນ ເພາະມັນກໍຍິ່ງໃຫຍ່ອີ່ຫຼີ. ບາຍບາຍທຸກຄົນ ເຈີກັນຄລິບໜ້າເນາະ. ຮ້ອນຫຼາຍ ບໍ່ໄຫວລະ ບໍ່ໄດ້ນອນແນ່. ກິນເຂົ້າແລ້ວກໍຊິໄປນອນພັກຜ່ອນນະ ຕອນນີ້ 8 ໂມງເຄິ່ງ ເຮັດຫຍັງຫຼາຍ. ບາຍບາຍ ເຈີກັນຄລິບໜ້າທຸກຄົນ ບາຍ.